ເອົາເລີຍກ່ອນ. ເຈົ້າເນາະ ຕອນນີ້ເຮົາກໍມາຢູ່ໃນງານບຸນ ທຸກຄົນເຂົາເອີ້ນບຸນແລ້ວອະ. ຕອນນີ້ເຮົາມາຢູ່ໃນເດີ່ນ ເດີ່ນຕໍ່ໄປ ຊ່າງເຖາະ ຂ້າມໄປ. ຕອນນີ້ເຮົາກໍຢູ່ທາດຫຼວງແລ້ວ. ເຮົາກໍຈະມາເປີດວາບເນາະ ຂອງຄົນທີ່ຢູ່ໃນ ວ່າໃຜໜ້າຮັກໜ້າຮັກແດ່ ແລ້ວກະໃຜຫຼໍ່ໆງາມໆແດ່ເນາະ. ເປັນຈັ່ງໃດກະໄປເຈີກັນເລີຍ. ເຮົາກຳລັງຖ່າຍຮູບຢູ່ ແປັບໜຶ່ງ ເຮົາຖ່າຍຮູບແລ້ວກ່ອນ. ນ້ຳເຢັນໆເນາະ ທາງຮ້ານຂອງເຮົາໄດ້ຮັບຕ້ອນເປັນຢ່າງດີເນາະ. ເອົາ ຂໍເຊີນ ຂໍເຊີນ. ເຈົ້າເນາະ ກິນເບຍແລ້ວເນາະ ເຮົາກໍຈະມີຂອງແຖມເນາະ ມີຄໍໝູຍ່າງເນາະ ເປັນຊຸດຈາກປະເທດເຮົາເລີຍ. ດຽວແປັບໜຶ່ງເດີ ແປັບໜຶ່ງເດີ. ໄດ້ມາແລ້ວຄົນໜຶ່ງເນາະ ເຮົາຈະໄປ ພິເສດເນາະ ພິເສດເນາະ ທາງຮ້ານຜ້າໄໝແສງງາມ ສາມາດສົ່ງໃຫ້ຟຣີໄດ້ເລີຍເນາະ ບໍ່ຊື້ໄດ້ເປັນຫຍັງເນາະ ຂໍພຽງ ເຣຄອດແລ້ວ. ເວົ້າແຮງໆເລີຍເຮີ້ຍ. ບໍ່ແຮງແລ້ວ ໃຜບອກບໍ່ເອົາໄມມາ. ສຸດຍອດໄປເລີຍ ທິດາ ເປັນທາຣາ. ເຣຄອດແລ້ວ. ເມື່ອກີ້ເນາະ ລາວເປັນຄົນທີ່ແບບວ່າເຮົາບໍ່ຄິດວ່າເຮົາຊິມາເຈີລາວ ລາວຍ່າງເຂົ້າມາຜ່ານກ້ອງເລີຍ ໂດຍທີ່ບໍ່ຮູ້ວ່າເປັນຫຍັງ. ຕັດຄລິບແລ້ວຍ່າງມາອີກແລ້ວ. ນີ້ມາທາງໃດນີ້? ໃຜມັກສາວອ້ວນເນາະ ແນະນຳຜູ້ນີ້ເລີຍເນາະ ເຮົາມີເຟສບຸກລາວຢູ່ເນາະ. ດຽວເຮົາເຊີນເລີຍນີ້. ແລ້ວໃຜມັກສາວອ້ວນເນາະ ດຽວເຮົາແຮັດແທັກຂຶ້ນເນາະ ເຟສບຸກລາວເລີຍ. ແລະຕອນນີ້ເນາະ ພາລະກິດເຮົາກະຄືຈົບລົງແລ້ວເນາະ ໄປເປີດວາບຄົນໜ້າຮັກໃນງານບຸນເນາະ. ກະຄລິບນີ້ຈະເປັນຈັ່ງໃດກະຕິຊົມໄດ້ ເຮົາຮັບທຸກຄຳຕິຊົມເນາະ. ແລ້ວກະຫວັງວ່າເຮົາຈະເຈີກັນອີກຄລິບໜ້າເນາະ. ແລ້ວກະຂໍຂອບໃຈສະປອນເຊີ.